ປັບ ໄປບຸນທາດຫັງ ເຮົາຊ່ອຍກັນຈັບໂລດປ້າເອີຍ. ຖ່າຍເລີຍເດີ ໄລ່ ຊ່ອຍກັນໄລ່. ມາເດີ ມາພີ່ນ້ອງ ສະບາຍດີພີ່ນ້ອງ ມື້ນີ້ສາວພອນມາກິນເຂົ້າປູແດງອີກແລ້ວ ກັບອີປ້າ ອາເກີຍ ອາເກີຍ. ອັນຫອຍຂົມເຮົາບໍ່ໄດ້ຖາມເນາະ ຈັກເທົ່າໃດ ບັດຫອຍຈູບນະ ແພງ ໂລລະ 30 ເນາະ. ໂອ້ ຢູ່ບ້ານເຮົາກໍມີ ເຮົາບໍ່ໄດ້ເຈີ. ແມ່ນ ແພງດີ ນີ້ກໍປູແດງເດີພີ່ນ້ອງ. ບັນຍາກາດກໍຄືໜາວແຮງ ມັນໜາວ ໜາວ ທັງໜາວ ທັງລົມ ທັງຝົນຕົກ ໂອ້ຍ ໜາວຄັກໜາວແນ່. ມາເບິ່ງເຈ້ພອນເພິ່ນຊິທຳເມນູອັນນີ້ແລ້ວ ມາ ບໍ່ ມັນໜາວ ຢູ່ປາກເຊຫັ້ນ ເຂົາຫຼັ່ງໄປໝົດແລ້ວໃນບ້ານຂ້ອຍ. ໄປເກັບກາເຟລະ. ເອີ ເຂົາຫຼັ່ງໄປໝົດເລີຍ ເຫຼືອກັນເລັກນ້ອຍ. ວ່າແລ້ວໃຜກໍແລ້ວເຂົ້າແລ້ວນ້ຳແລ້ວເນາະ. ບໍ່ມີວຽກເຮັດບໍ່ມີໃຜດອກ. ບາງຄົນກໍໄປໝົດທັງເມຍທັງຜົວ ປະແຕ່ບາງຄົນກໍໄປໝົດທັງ ໄປໝົດ ແລ້ວກໍປະໄວ້ແຕ່ລູກເຂີຍກັບລູກໃພ້ຢູ່. ລູກຊາຍ. ເອີ ແນວນັ້ນເນາະ. ເທື່ອກໍເຂົາມີລູກ ເຂົາມີຫຼານຢູ່ພຸ້ນເດ້. ເອີ ແມ່ນເດ້. ເພິ່ນເຮັດເອງ ເພິ່ນກໍແຊບ ໄປບອກລຸງຜົວ ໄປກິນບໍ່ຢາກໝົດ ໝອກໜໍ່ໄມ້ ຜີໃຜພາໝອກໜໍ່ໄມ້ ໝອກໜໍ່ໄມ້ ຍອງນ້ຳຍານາງໃຫ້ຍອງ ແລ້ວຖອກໃສ່ຕ່າງຫາກ. ເອີ ໃຜຊິພາ ມັນກໍບໍ່ໜຽວຕຸ້ຍໆເລີຍ. ເອົ້າ ຂ້ອຍບໍ່ເຄີຍມີ ຂ້ອຍເວົ້າ ມັນໜຽວ ມັນບໍ່ວ່າດອກ ມັນບໍ່ເຂົ້າກັນ ເພື່ອເປັນຫົວຫັ້ນ. ນີ້ແລ້ວ ຕົວນີ້ກາແກະໃຫ້ ປຸງແລ້ວເດີ. ອັນນີ້ດຸໃສ່ ປັ່ນໜໍ່ໄມ້ແລ້ວ ນ້ຳຍານາງຖອກໃສ່ຕ່າງຫາກ ນ້ຳຍານາງປັ່ນເອົາ. ເອີ ຂ້ອຍບອກ ຂ້ອຍບໍ່ເຄີຍເຫັນເດີ ຂ້ອຍວ່າ. ອີແມ່ປ້າກໍຊິໝົກໜໍ່ໄມ້ນຳພ້ອມ ພີ່ນ້ອງເອີຍ ຫຼາຍອັນຫຼາຍຢ່າງ ຫຼາຍອັນຫຼາຍຢ່າງ ທຳເມນູການກິນ ນຳຢູ່ ຍາມມື້ແລງ. ເຊືອກໂຕນັ້ນຈັກໄປໃສ? ຮະ? ບໍ່ເຫັນກໍຫັນ ເຊືອກ ເຊືອກຄືບໍ່ມີກະດາດ. ເຊັດ ບາດຄັນຍາມນີ້ເນາະ ໃຜຢາກມາກະມາໄດ້ ມັນແລ້ງແຫຼະ ຝົນບໍ່ຕົກແຫຼະ. ຍາມ ຜັກຂີ້ແຍງອອກຍາມນີ້ ໃຜມາກະງາມເດ້ປ້າ. ໂອ້ຍ ເປັນດອກງາມ ຫາງາມ ຈະເບິ່ງນີ້ນະ ອີປ້າເອົາມາໃສ່ອັນໝໍ້ໜໍ່ໄມ້ ນັ້ນແຫຼະ ຄືສະໝອຍສະໝີ ສະໝອຍ ສາວພອນເມືອບ້ານບໍ ໂອ້ຍ ຂ້ອຍແກງໜໍ່ໄມ້ ຂ້ອຍບໍ່ ໂອ້ຍ ຂ້ອຍເມືອບ້ານ ຂ້ອຍວ່າ ຂ້ອຍເມືອ ຈັກໄດ້ຍິນໃຜໄດ້ເວົ້າວ່າເຫັນລາວເມືອບ້ານໄດ້ຫວາ ກໍຢ່າແຫຼະ ລາວບໍ່ຢູ່ແຫຼະ ເອີ້ນລາວກໍຢ່າຫວາ ລາວບໍ່ຢູ່ ເອີ້ນ ແຕ່ຂ້ອຍບໍ່ຢູ່ ຂ້ອຍເມືອບ້ານ ຂ້ອຍເມືອອັນ ຂ້ອຍເມືອຕະຫຼາດ. ເອີ ເຮົາບໍ່ໄດ້ໄປຂາຍ ມັນກໍບໍ່ເມືອຂາຍຕະຫຼາດເນາະ ເຮັດກໍເຮັດອັນຖ່າຍຄລິບມາຝາກ ຂາຍຢູ່ຕະຫຼາດບ້ານຂ້ອຍນະ. ເຂົາຂາຍໂລເທົ່າໃດ? ລາຄາຊິກັນ ກໍໂລ 20 ພັນພຸ້ນໃດ. ເອີ ລາຄາແຫຼະ ລາຄາຊິກັນ ແລ້ວເຮົາກໍເມືອຂາຍກໍເຕັມເລີຍ ໄດ້ຜູ້ກິນຜູ້ເທົ່າໃດກໍຢາກ. ປ້າກໍໄດ້ຢູ່ແລ້ວ ເກັບມາຜ່າໜັງຜ່າເປົາ ມາຜ່າໃນເດີ່ນໄດ້. ເອີ ໃຜແມ່ໄປບັກໄມ້ໃນນາ? ໄປເກັບບັກຜາ ຢູ່ວ່າງໆ ວ່າຊິໄປເກັບມາ ມາເກັບໄດ້ຫຼາຍກັບທຳແຫຼະ ມາຮູ້ວ່າມັນ ເກັບມາຫຼາຍໆ ໃຫ້ໄດ້ກົກອັນນີ້ນີ້ເນາະ ປ້າ ຫຼືວ່າລຽວເຫັນນີ້ເນາະ ເຮົາມັນບໍ່ຫຼອນຄືນາຂ້ອຍ. ບໍ່ຫຼອນກໍມັນຫຼົງເດ້. ເອີ ມັນຫຼົງບໍ່? ແມ່ນ ມັນບໍ່ແມ່ນວ່າມັນ ເກັບມາເບິ່ງບັກຜາ ເກັບມາເລີຍ ຊຸມຂ້ອຍຊິເປັນຜູ້ຜ່າ ບໍ່ມີ ເຮົາເຮັດຄອນເທັນເລີຍ ເຮົາບໍ່ເຮັດຄອນເທັນກະເອົາໄປຂາຍ ມື້ນີ້ມາຂາຍວ່າບໍ່ມີເງິນ ມາຂາຍໝາກບົກ. ໄດ້ເລີຍ ເຂົາລຸງອ້າຍກໍໄປຂາຍພຸ້ນແຫຼະ ຂີ່ລົດຜົວຂ້ອຍແຫຼະ ເຂົາຊື້ຜົວຂ້ອຍແຫຼະ. ເອີ ລາວກໍໄດ້ລົດໄປຄ້າຂາຍແລ້ວລາວວ່າ. ຍັງ ໄປໃສ? ແມ່ປ່ອຍຄວາຍກິນນ້ຳ ເອົາມາຜູກໃກ້ໆນີ້ເດີ ຄວາຍແມ່ນະ ມັນຊິເດີໄດ້ລູກແຫຼະ. ພຸໄກ່ອີກເດີລູກເດີ. ເບເອາະ ເບເອາະເລີຍ ເພິ່ນນະ. ຫາຊິມເອົາເລີຍເດີ. ເອົາເສື້ອ ມັນໄດ້ລູກເດ້. ເຂົ້າຫອມຢູ່ໃນຕູ້ເດີຄ່ະ. ເອົາລູກ ເອົາເປັນໂຫບໍ່ເຮີ້ຍ? ເອົາເປັນໂຫບໍ່ເຮີ້ຍ? ມັນໄດ້ລູກໄດ້ຄວາຍຮະ. ເອົາເປັນຫົວໂລດ. ເອົາເປັນໂຫມາແລ້ວເຈົ້າກໍຕຳກົນກັນກັບອັນນັ້ນ. ມັນຈະຫອມ. ໃສ່ກັນແລ້ວກໍ ປ້າເອົາໃຫ້. ເດີເຮີ້ຍ ຄັນ ເພິ່ນຢາກກິນນ້ອງເພິ່ນຫັ້ນດອກ. ຄັນບໍ່ໃສ່ປາແດກກະນີ້ໄດ້ຊີມເບິ່ງແຫຼະ. ແຊບບໍ່? ນີ້ຊີມເບິ່ງໂລດ. ຊີມແຈະ ຊີມເບິ່ງໂລດ. ນົວໄດ ແລ້ວແຕ່ເທີ ແຊບ. ໂອ້ຍ ໂອ້ຍ ຂຶ້ນແລ້ວ ບ່າວຄຳແຫຼຂຶ້ນແລ້ວ. ພໍແລ້ວເດີ. ພໍແລ້ວ. ໃສ່ແລ້ວເປັນນົວນະ. ຍັງອັນໃສ່ກັບບໍ່ນັ້ນ. ເປັນນົວ ໃສ່ອີກເປັນນົວ. ນົວແລ້ວຈັ່ງວ່າມັນບໍ່ຢາກ ເຄັມແລ້ວ. ເຄັມແລ້ວ ເຂົາບໍ່ໃສ່ເກືອຫຼາຍເດ້. ບໍ່ ນີ້ ເອົາ ມີດນີ້ຜ່າແລ້ວກໍຕຳລົງຫັ້ນ. ອະລ່ອຍມາກ ອະລ່ອຍມາກ. ເຮົາບໍ່ໄດ້ໃສ່ປາແດກ ກໍມັນເໝັນໂພດ ປາແດກກໍຂີ້ຄ້ານລ້າງມື. ແມ່ນແຫຼະ ໃສ່ກໍ ມັນຕິດເລັບແຫຼະ ລ້າງຄົນງານເສຍໄດ້ໃນເລັບ. ແມ່ນແຫຼະ. ຄັນເຂົ້າເລັບ ຄັນບ່ອນອື່ນໃຄແດ່ ຄັນເຂົ້າເລັບແລ້ວຄົນພະນັນເສຍ. ຂ້ອຍກິນໃນເຮືອນຊັ້ນ ຂ້ອຍບໍ່ໃສ່ອັນສະໄລແລ້ວໃນເຮືອນ. ເຮັດແລ້ວແລ້ວກໍລ້າງມືໃສ່ສະໄລເລີຍເນາະ. ລ້າງມືໃສ່ສະໄລກໍຍັງບໍ່ຢາກເສຍ ເປືອງແຮງເລີຍ ແຕ່ວ່າ ໄປມາ ຢູ່ບ້ານຂ້ອຍ ອີ່ແມ່ລ້າງຖ້ວຍ ກິນໄວ້ໃສ່ສະໄລ ສະມາວ່າດຳຕົວອີ່ແມ່ ຕົວອີ່ແມ່ຄວາມຄິດຢາກ. ໂອ້ ເຂົາບໍ່ໃສ່ສະໄລແລ້ວມັນເກີນ ມັນເກີນ ມັນດຳ. ແມ່ນ. ເວລາເຮົາໃສ່ ອັນເຮົາໃສ່ຫົວອາຫານແລ້ວເຮົາລ້າງແລ້ວເຮົາບໍ່ໃສ່ສະໄລຫັ້ນນະ. ແມ່ນ. ຢູ່ຜູ້ດຽວເນາະ ດີແລ້ວແຫຼະ. ໃຊ່ ແມ່ເຈົ້າຢູ່ ພໍ່ໃຫຍ່ບໍ ນາງນ້ອຍ ຜູ້ດຽວບໍ່ ເຂົາອີ່ຕິ່ງຫັ້ນເດ້. ອີ່ຕິ່ງເນາະ. ມາຫຼິ້ນນຳ. ໂອ້ຍ ມາຫຼິ້ນນຳ ມັນເຂົາຂີ້ໜີ ມາຢູ່ພີ້ໂລດແຫຼະ. ອີສາ ອັນ ອີກກວ່າ ບັກບີ ບັກບີກັບແມ່ໄປປາກເຊແລ້ວເດ້. ເຫຼືອແຕ່ປ້າຕິ່ງແລ້ວວ່າຊິໄປບໍ່ແລ້ວ ບັດອີສາໄຂ່. ໄຂ່ແລ້ວໄປຊ້ຳ. ໄຂ່ອ້າຍ ລູກອາລັນກໍຍັງໄຂ່ ຍາມນີ້ເດ້. ອາລັນວ່າ ອາກາດມັນເຢັນ. ນົວຄັກອີ່ຫຼີ. ໃສ່ໂລດ. ລຸງກິນລຸນ ລຸງບໍ່ຢາກເຊົາໂລດ ນົວອີ່ຫຼີ. ແຊບ. ບໍ່ໄດ້ ຂະໜາດບໍ່ໄດ້ໃສ່ອັນປາແດກເດ້ນີ້. ໄປເຂົ້າ ເຮັດຫຍັງຫັ້ນນະຫະ? ເຮັດຫຍັງ? ຍັງໃບເຂົ້າ ເຮັດຫຍັງໃບເຂົ້າ ໄອ້ຜາ ວ່າຫາແລ້ວປາກິນມາລ້າງ. ບໍ່ມີເຊືອກມັດ. ເອົາອັນນັ້ນ ເອົາໂຕະຫະ ມີ ມາເອີຍ ນີ້ແຫຼະໂຕະ. ດີໃຈແລ້ວໄດ້ມາຫຼິ້ນພີ້ ໂອ້ຍ ຢູ່ນຳພໍ່ມີແຕ່ໄຫ້ ນຳພໍ່ນຳແມ່ ແມ່ວ່າ ມັນຢາກມາຫຼິ້ນ ມາອອກມາ ຄົນເຄີຍໄປເນາະ ຂັງມັນໄວ້ແຕ່ໃນຫ້ອງ ມັນບໍ່ຢາກຢູ່. ຢາກມາຫຼິ້ນນຳໝູ່ແລ້ວເນາະລະ ເຄີຍມາຢູ່ ມື້ໃດບໍ່ມາກໍເຫງົາແລ້ວເນາະ ເຂົາເຄີຍມາ ເຫງົາ ແມ່ກໍຢູ່ນຳໝູ່ແຊວໆຢູ່ແຕ່ພີ້. ລາງເທື່ອຂີ້ຄ້ານເດ້ ຊຸມຕະຂ້ອຍຂີ້ຄ້ານອອກ ເທື່ອກະປິດ ເທື່ອມັນ ບໍ່ໄດ້ເປີດໄປອີຕູ ຂີ້ຄ້ານອອກແລ້ວກະ ຖ້າມັນນອນກໍບໍ່ເປັນຫຍັງດອກ ນອນ. ຖ້າມັນນອນນະໃຄດອກ ຕອນມັນຕື່ນນີ້ມັນບໍ່ຢາກຢູ່ເດ້ຜູ້ດຽວມັນ. ເດັກນ້ອຍຊະນີ້ມັນມັກເຢາະ ເດັກນ້ອຍຊະ ເຢາະ ໃຫ້ໝູ່ເຢາະ ໝູ່ເວົ້ານຳແບບນັ້ນ ຕິດໃຈ. ມັນກໍບໍ່ເຫງົາ. ມັນກໍບໍ່ຄຽດຕົວເອງ. ມັນບໍ່ຄຽດ ບໍ່ເຫງົາ. ຄຽດຈະເຫງົາແລ້ວ ຄັນມື້ໃດຂ້ອຍຂີ້ຄ້ານອອກມາກະມັນໜາວ ຂ້ອຍກໍລັອກໄວ້ໄປອີຕູ ເຮົາບໍ່ເປີດ ຢູ່ເຮືອນຫຼັງນັ້ນ ໃຫ້ນີ້ຢູ່ເຮືອນຫຼັງນັ້ນ ຄົນໄປຫານີ້ ຊັ້ນຈະເຫັນຂ້ອຍຫຍິບອອກ. ໜາວ ອາກາດໜາວ. ແຕ່ກີ້ຂ້ອຍຢູ່ຜູ້ດຽວ ຂ້ອຍແຮງຄັກ ຂ້ອຍຢູ່ ເອົາ ມັນຄືບໍ່ປ່ອຍມັນຂຶ້ນແຫຼະ. ຄັນຂ້ອຍໄປຫຼິ້ນນະໝົດມື້ ຄັນຂ້ອຍໄດ້ຂຶ້ນເຮືອນແລ້ວໝົດມື້ຂ້ອຍບໍ່ລົງ ຂ້ອຍໄດ້ຢູ່ໃນເຮືອນ. ໝູ່ຊິມາຫຼິ້ນກະລາງເທື່ອ ໝູ່ມາຫຼິ້ນກະລາງເທື່ອ ໝູ່ກະຢູ່ທາງເຮືອນນຳຂ້ອຍ ຂ້ອຍບໍ່ໄດ້ລົງມາ. ຂ້ອຍຂີ້ຄ້ານ ມັນຂ້ອຍຂີ້ຄ້ານ. ມາອີກແລ້ວໄດ໋ຝົນ. ໄດ້ ກະບາດຜູ້ໃດບໍ່ແລ້ວຕິເນາະ. ຝົນຈະວ່າເຮັດ ເຮົາແລ້ວແລ້ວຢ່າດອກ. ກະບາດວ່າຝົນນີ້ ໄດ້ 600,000 ປາຍ ຂ້ອຍຂາຍກະໄດ້ 600,000 600,000 600,060 630,000 ຫັ້ນຈ່ອຍໄດ໋. ຄັນຫັ້ນອັນນັ້ນ ຄັນຫັ້ນເຂົາປະຕິມບັດເຂົາມັນບໍ່ໄດ້ຢູ່. ເຂົາບໍ່ເປີດດອກ ເຂົາບໍ່ເປີດ ເຮັດເປັນ ເຂົາຊ່ອຍງານກັນຫຼາຍ. ເບິ່ງແຫຼະ ແມ່ຕາຍບໍ່ໄດ້ເຫິງເນາະ ແມ່ເຖົ້າຕາຍ. ອັນນັ້ນແຫຼະ ເຮືອນ ໃຊ່ ໃຊ່ ບ້ານຂ້ອຍກະ ບ້ານຂ້ອຍເອົາໄປຕອງມື້ນີ້ ເອົາໄປຕອງມື້ອື່ນເຮີ້ຍ. ຖ່າຍຄລິບກໍຖ່າຍຄລິບ ຕອງມື້ອື່ນ ຫໍ່ມື້ຮື. ເອົາແຫຼະ ເອົາບໍ່ຜັກຂະແຍງນີ້. ເຂົ້າເອີຍ ເຂົ້າເອີຍ ໝາກຂອບເຮົາເວົ້າວ່າຊິກິນ ແຕ່ມັນຊິເປັນໝັນຢູ່ໃນກົກແຫຼະ. ມັນບໍ່ໄດ້ມີເວລາ ເຮັດຫັ້ນເຮັດນີ້ໄປແລ້ວກໍແລ້ວ. ສຸກແລ້ວ ພໍ່ລຸງໄປຕັດສະໄໝຈະເອົາມາ. ເພາະ ພໍ່ລຸງບໍ່ຕັດກໍໄດ້ແຫຼະ. ພໍ່ໃຫ້ພາໄປເອົາຄວາຍກິນນ້ຳ. ໂອ້ ໃສ່ໝໍ້ ໃຫ້ເຮົາບໍ່ເອົາໄປເອົາກິນ ແລ້ວມັນກິນນ້ຳແດ່ເດ້ ອີ່ຕົນມັນເດ້ເຮີ້ຍ. ປ່ອຍລົງໄປໜອງທາ ຫູກິນແລ້ວກໍປ່ອຍຂຶ້ນມາແລ້ວກໍຜູກ. ແລ່ນໄດ້. ໂອ້ຍ ມືດອັນນີ້ມັນແລ່ນໄດ້ຄວາຍ ແລ່ນບລຶມບລຶມ ບໍ່ພາຕົກໃຈໂລດ. ມັນໄປນາເຮົາ ເຮົາກໍບໍ່ໄລ່ ເຮົາກໍມັນໄປໂລດ. ມັນຊິແລ່ນໄປໃສ ມັນກໍແລ່ນຂຶ້ນມານີ້ແຫຼະ ປ່ອຍມັນລົງ. ມື້ເຊົ້ານີ້ເຂົາຂາຍເທົາເດ້ບັດເທີ. ຍັງແຊບເນາະ. ບໍ່ໄດ້ແພງເດ້ ເຂົາຂາຍກະ 5,000 ກີບ. ເອີ ຂຽວຄັກຢູ່ບໍ່ແຫຼະ? ຂຽວຄັກງາມອີ່ຫຼີ ໜອງອັນແມ່ພົງຫັ້ນເດ້. ໜອງແດງຫັ້ນບໍ່? ຈັກໜອງຊິໄດ້ ໜອງແມ່ພົງ ຄັນຈະໄປ ຈະໄປຊື້ໃນເຮືອນແມ່ພົງກໍໄດ້. ໄດ້ກົບໄດ້ຂຽດກໍແມ່ນຈະໄປຊື້ເອົານຳລາວ ຄັນກອງ 5,000 ຊື້ເອົາ 70,000 ກໍບໍ່ໄດ້ກິນ ມາໃສ່ໝາກຂືໝາກແຂວງກິນແຫຼະ. ໄດ້ກົບ ກົບໄດ້ຂຽດ ຕົ້ມໃສ່ໄດ້ປູໄດ້ປາກໍໄດ້ ໄດ້ຫຍັງກໍໄດ້. ກົບຂຽດ ໄປເອົາແຖວຂ້າງເຮືອນທຸກຄົນ ມື້ນັ້ນກໍເຕັ້ນຍ່ອຍໆຢູ່ ຈົນວ່າຂ້າງເຮືອນທຸກຄົນໄດ້ ບໍ່ໄດ້ຄຸຍ ໃຜຜູ້ນີ້ ກໍຈະມີຜູ້ນີ້ ມັນມາດອກອີ່ປູ ລາວມາບໍ່ໄດ້ດອກ ລາວຕ້ອງຊ່ອຍວຽກຊ່ອຍງານ. ວ່ານະ ຄັນໃສ່ແບບປະເພດແນວມັນນະ ຂ້ອຍກໍໃສ່ໄດ້ສະໄລ ຄັນບໍ່ແມ່ນແນວມັນ ຂ້ອຍກໍບໍ່ໄດ້ໃສ່ສະໄລ. ແກງໜໍ່ໝົກໜໍ່ໄມ້ທຳມະດາກໍລ້າງທຳມະດາ ຄັນມັນລະຕ້ອງໃສ່ສະໄລ ບໍ່ໂອ້ອົກກໍບໍ່ໃສ່ສະໄລ ໂອ້ຍ ບໍ່ເລີຍ. ມັນນະລິກະປູກໍເລີ່ມໄຂ່ແລ້ວ ກະປູແດງ. ໂອ້ ເດືອນໜຶ່ງ ເດືອນໜຶ່ງລາວເລີຍ. ເຄີຍແຫຼະ ຍັງ ຍັງແນ່ເນາະ ຍັງບໍ່ທັນໄດ້ດັບເດືອນ ຍັງ ຍັງບໍ່ໄດ້ດັບ ດັບມື້ວັນພະຫັດ. ຮະ? ໂອ້ ວັນພະຫັດພຸ້ນ. ຄົນຄືຄົນເຂົ້າ. ດັບວັນພະຫັດ ມັນດັບມື້ 15 ເດ້ ເດືອນນີ້ ເດືອນ 12 ລະຊິດັບມື້ 15 ເດືອນໜຶ່ງ ຄັນເດືອນໜຶ່ງລະຊິດັບມື້ 14 ມັນດັບບໍ່ເຕັມ. ຄັນເດືອນຂີດແລ້ວມັນຊິດັບບໍ່ເຕັມ. ຄັນເດືອນຄູ່ແລ້ວມັນຊິດັບເຕັມເລີຍ. ຫາກະ 11 ຄ່ຳມື້ນີ້. ເດືອນ 12 ເຮົາໄດ້ແຮມ 11 ບໍ່? ແມ່ນ. ໃຜກໍຊວນ ບໍ່ ໄດ້ຍິນຂ່າວວ່າເຈົ້າຊິໄປບຸນບໍ່ ວ່າຖາມເພິ່ນ. ຂ້ອຍວ່າໄປ ຂ້ອຍກໍຊິໄປວ່າ ເຂົາເວົ້າໃນບ້ານ ໄປແລ້ວຢ່າຊິມາຄ່ຳເດ້ວ່າ. ໂອ້ ຂ້ອຍວ່າອີງຕາມເດີ ລູກຄ້າພາມາຍາມໃດກໍມາຍາມນັ້ນແຫຼະ ເຂົາເວົ້າ. ເພິ່ນຢາກໄປນຳ. ຄ່າລົດເດ້ ເຂົາສາມຄົນລະເທົ່າໃດ ຄືເກົ່າ ຈົນຂ້ອຍບໍ່ໄດ້ເອົາຂຶ້ນຄືກັນເອງ. ຄືໃນບ້ານມັນເອົາຂຶ້ນໄດ໋ ໃນບ້ານເຂົາຊື້ໄດ໋ ອັນຄ່າໄປຄ່າມາ 100,000 ຄົນລະ 50 ແຕ່ຊິຂ້ອຍບັດຄ່າໄປຄ່າມາແຫຼະ 50. ຖາມວ່າ ເຈົ້າຄືບໍ່ເວົ້າສູ່ແມ່ຟັງແດ່? ອີສັງ? ມື້ເຊົ້ານີ້ສາວອີມາຖາມແມ່ເຈົ້າເດ້ ແມ່ເຈົ້າຖາມ ມັນມີວຽກບໍ່? ຈັກເດ້ ແຕ່ວ່າຖືເຄື່ອງມານຳ ຖືເຄື່ອງມານຳ. ພາແມ່ໄປກຸງເທບບໍ່? ພາຂ້ອຍໄປກຸງເທບບໍ່? ຂ້ອຍຢາກໄປກຸງເທບ ທຳງານກຸງເທບເນາະ ເຂົາເນາະ. ປະອີລຸງມຶງນີ້ ປະອີລຸງຢູ່ ຫຼານນະ ເຂົາບອກວ່າກາງຄືນເດ້ປະ ວ່າ ເຂົາບອກວ່າກາງຄືນໄປໄດ້ບໍ່ ເຂົາຖາມ ໄດ້ ເຂົາເວົ້າ. ແຕ່ວ່າເຂົາເວົ້າວ່າມື້ໃດຊິໃຫ້ໄປ ຊິຕິດຕໍ່ຫາອີກເທື່ອໜຶ່ງ ເຂົາວ່າ. ໄປກາງຄືນເອົາບາດນີ້. ອ້າວ ເຂົາໃຫ້ໄລ່ກາງຄືນ ເຂົາຕ້ອງການກາງຄືນ ເຮົາກໍໄປກາງຄືນແຫຼະ. ມັນບໍ່ໄດ້ ເວົ້າ ມັນບໍ່ໄດ້ໄກຊ່ຳເຊໂນ ບໍ່ໄດ້ໄກ ເຈົ້າເວົ້າ. ຢູ່ໃສ? ຊິໄກຫຍັງ ຂ້ອຍແລ່ນລົດຈັກໄປໜ້ອຍດຽວກໍຮອດ. ພະລານມັນຊິໄກພຽງ ສອງທົ່ງ. ຂ້ອຍບໍ່ເຄີຍເຫັນຈັກເທື່ອ. ແລ່ນລົດຈັກໄປໜ້ອຍດຽວກໍຮອດ ແລ່ນລົດຈັກ ໄກເຕີບຫັ້ນແຫຼະ ຊ່ຳກັນກັບໄປ ເຮົາບໍ່ຊ່ຳເຊໂນ ບໍ່ຊ່ຳເຊໂນລຸງ. ເດີອາເດີ ມັນກະຈອກກວ່າເຊໂນ. ແຕ່ໂຫດຢູ່ປ່າຊິຈຸດໄຟຖ້າ ທາງມາໜຶ່ງຖ້າ ຊ່ຳແຕ່ນີ້ໄປເຊໂນ ແມ່ນຢູ່ເຊໂນກະ ຊ່ຳແຕ່ນີ້ໄປຫາຄ້າຍທະຫານນີ້ແຫຼະ ບໍ່ທັນໄດ້ເຂົ້າເມືອງເຊໂນຊ້ຳ. ຂ້ອຍ ຫາແຖວໂນນວິໄລນີ້ ຂ້ອຍໄປ ເຈົ້າຈະມົວຫາແຖວໂນນວິໄລບໍ່? ກາຍຂຶ້ນໄປອີກ. ບໍ່ແລ້ວວ່າບໍ່ຂຶ້ນໄປພະລານນະ. ພະລານນັ້ນແຫຼະ ກາຍຂຶ້ນໄປອີກ. ບໍ່ເຄີຍໄປເດ້ ແຕ່ກ່ອນເພິ່ນກໍແລ່ນລົດພະລານເນາະ ແລ່ນລົດຄິວພະລານ. ເປັນໂຊເຟີເຂົາ ແມ່ນດອກລຸງເຈົ້າແລ່ນລົດເອງ ເປັນໂຊເຟີເຂົາ ເປັນແອດ ເປັນແອດບໍ່ລຸງ? ເປັນແອດເຂົາ ເວົ້າມັນຖືກແນ່ລຸງເນາະ ເຂົາ ເຂົາເອີຍ ຄືໃຈໂຊງາມແທ້ ປະຕິ ປະຕິ ພົດອີຫຍັງຂີ້ຫຼາຍ. ຈັບໃຫ້ມັນສູງລະ ຄືຂີ້ຫຼາຍແທ້ລູກ. ຄົນລາຍກໍໃຫຍ່ຢູ່ ໄປໃຊ້ແພງາມເຮົາເລີກເອົາມື້ນະຫາ ແພງາມລະຫາ ບາດແລ້ວກໍເຫັນຈຸກກະຕຸນແລ້ວກໍຫຶນໃນແພ ແລ້ວກໍກັດຈຸກກະຕຸນງຶງໆໆໆ. ເຕັດໃສ່ກ້ອງນັ້ນບາດ ບໍ່ເໝືອນກັນເດີ ອັນນີ້ ກໍຫາຕົວຫໍ່ ເອົາກະ ເອົາ ຈັບລະ ຢ່າຈັບ ມັນຊິຫຍຸ້ມມາແມ່. ໜໍ່ໄມ້ ໜໍ່ໄມ້ກໍ ນີ້ຂອງເຈົ້າເດ້ ນີ້ຂອງເຈົ້ານີ້ ໃຜສາມ ສາມລໍ້ ຈັກແລ້ວເຮີ້ຍ ໝູ່ບໍ່ເຫັນອີນາຍ ສາມລໍ້ ລົດເກັງຂອງມານຳຫຼັງ ລົດອີໂກ້ພ້ອມເລີຍ ພອກແລ້ວ ພອກແລ້ວ ຄອບຄົວນຸດ ບໍ່ແມ່ນຕິ ອັນນັ້ນສາມລໍ້ເຈັດກິກໄດ້ ອັນນັ້ນໄດ້ ເຈັດກິກບໍ່? ແລ້ວລະວ່າຈ້າເຈພອນ ຂະໜົມອີກແລ້ວ ມາຂາຍຂະໜົມອີກແລ້ວ. ແລ້ວລະເດີທຸກຄົນ ໜຶ້ງສຸກຊິໜຶ້ງລະເດີ ບາດນີ້ເດີພີ່ນ້ອງ. ສາວພອນລາວຊິເຮັດເປັນມັດແບບນີ້ເດີພີ່ນ້ອງເດີ ນີ້ໜຶ້ງ ໜຶ້ງປູ ໜຶ້ງປູຖ່າຍຄລິບ ຊື້ໄດ້ ມາອອກລຸງ ມາອອກ